ຄົນ, ມື້ນີ້ເຮົາກໍຈະມາເຮັດບິງຊູກັນເນາະ, ເຊິ່ງຮ້ານມີຊື່ວ່າມິມິ. ອັນນີ້ກໍຈະເປັນປີເຕີ ຕົ້ນໂພ ນາມິ ເບວ ແລ້ວກະພູຜາເນາະ ທີ່ຈະມາຮ່ວມເຮັດບິງຊູນຳກັນໃນມື້ນີ້. ສ່ວນປະກອບຂອງເຮົາກໍຈະມີນ້ຳກ້ອນ, ຄຸກກີ້, ຜົງໂອວັນຕິນ ແລ້ວກະນົມຂຸ້ນ, ກະແລັມ ແລ້ວກະວິບຄຣີມເນາະ. ແລ້ວກະແມັດທີຣຽວເຮົາກໍຈະມີຖ້ວຍ, ບ່ວງ, ບັ້ງຄຣີມ ແລ້ວກະນ້ຳກ້ອນເນາະ. ສ່ວນຂັ້ນຕອນແລກທີ່ເຮົາກໍ